ດີທຸກຄົນ ມາພົບກັບຊ່ອງວົງໄຊທູມິດຢູເນາະ. ມື້ນີ້ວົງເອງຈະພາທຸກຄົນໄປເບິ່ງຂົວຖ້ຳຈັງ. ຢູ່ນີ້ເປັນອັນຂົວຖ້ຳຈັງຢູ່ເມືອງວັງວຽງເນາະ. ຖ້າຜູ້ໃດຢາກໄປກໍມາໄດ້ເນາະ. ເອົາ ວັນນີ້ໄປຊົມກັນເລີຍ. ອັນນີ້ເປັນຂົວຖ້ຳຈັງເມືອງວັງວຽງເນາະ. ສະບາຍດີອ້າຍຈົວ. ເອົາ ຫຍັບມາແມ່ ປິ່ນມາທາງນີ້ແລ້ວບໍ່? ຄຳດຽວລະ. ຕົກເອແຕ່ວ່າ. ທາງນັ້ນ ຕາມຂໍ. ໂອ້ ມີຊິງຊ້າດ້ວຍ. ຕອນນີ້ເຮົາກໍມາຢູ່ຖ້ຳປູ່ຄຳເນາະ. ວົງຈະພາທຸກຄົນໄປເບິ່ງຕາມສະຖານທີ່ເນາະ. ຖ່າຍຮູບ ຢູ່ໃນຖ້ຳເນາະ. ເອົາ ຕັບໄປທຸກຄົນເລີຍ. ຢູ່ໃນຖ້ຳເນາະນີ້. ໃນມັນຈະມືດໜ້ອຍໜຶ່ງ. ຂາຄືຈະລອຍແລ້ວເດ້ ຢ່າ ຈົວໄວ້. ຢູ່ໃນຈະມີພະນອນຢູ່ຫັ້ນເນາະ. ນີ້ເຮົາມາເຂົ້າຢູ່ໃນຖ້ຳເນາະ. ຕອນນີ້ຢູ່ໃນຖ້ຳເປັນແບບນີ້. ຢູ່ໃນຖ້ຳເປັນແບບນີ້ເນາະທຸກຄົນ. ອາດຈະມີພະນອນຢູ່ໃນ. ກຳລັງຂີ່ລົດໄປ. ຕອນນີ້ເຮົາມາຮອດແລ້ວເນາະ ຖ້ຳນ້ອຍ. ນີ້ເປັນບັນຍາກາດຖ້ຳນອນເນາະ. ນີ້ເປັນຂົວຖ້ຳນາງນອນເນາະ ແລ້ວກໍເປັນຖ້ຳນາງຟ້າເນາະ ມັນຈະຢູ່ບ່ອນນີ້ເນາະ ແມງວັນກໍໃຫ້ມາອ້ອມເບິ່ງຄູ່ກັນ. ຮ້ອນທີ່ສຸດເລີຍ. ຊິຊ່ວງອາບນ້ຳ. ເອົາບອກມັນມາ.